ສະບາຍດີບັນດາທ່ານ, ຂ້າພະເຈົ້າ ຈີນາ ໂອ. ຂ້າພະເຈົ້າແມ່ນສາດສະດາຈານວິທະຍາໄລພະຍາບານສາດ ມະຫາວິທະຍາໄລອິນເຈ ແລະ ຫົວໜ້າໂຄງການຂອງມະຫາວິທະຍາໄລຊັ້ນນຳເພື່ອການຮ່ວມມືສາກົນ. ລຳດັບຕໍ່ໄປ, ຂ້າພະເຈົ້າຈະໃຫ້ການບັນຍາຍກ່ຽວກັບລະບົບການປະເມີນຜົນໄດ້ຮັບຂອງຫຼັກສູດ. ໃນການບັນຍາຍນີ້, ຫຼັກສູດໝາຍເຖິງການສຶກສາທາງການພະຍາບານ. ດັ່ງນັ້ນ, ຜົນໄດ້ຮັບຂອງຫຼັກສູດແມ່ນຜົນໄດ້ຮັບຂອງຄະນະພະຍາບານສາດ. ໂດຍບັນດາທ່ານໄດ້ກຳນົດຜົນໄດ້ຮັບຂອງຫຼັກສູດໄວ້ສຳເລັດແລ້ວ. ຫຼັງຈາກນັ້ນ, ໃຫ້ບັນດາທ່ານທົບທວນຄືນກ່ຽວກັບຂັ້ນຕອນໃນການພັດທະນາຫຼັກສູດອີກຄັ້ງ. ໂດຍທ່ານ ຮາເດນ ໄດ້ນຳສະເໜີ 10 ຂັ້ນຕອນໃນການພັດທະນາຫຼັກສູດ. ຂັ້ນຕອນທຳອິດແມ່ນການກຳນົດຄວາມຕ້ອງການ. ທ່ານຈະຕ້ອງດຳເນີນການວິເຄາະກ່ຽວກັບຄວາມຕ້ອງການຂອງຜູ້ທີ່ມີສ່ວນກ່ຽວຂ້ອງທັງໝົດ, ເຊິ່ງລວມໄປເຖິງສຳນັກງານຂອງມະຫາວິທະຍາໄລ, ຄະນະໃນສະຖາບັນຕ່າງໆ, ນັກສຶກສາ, ພໍ່ແມ່ປະຊາຊົນ, ສະມາຄົມພະຍາບານລາວ, ພາກສ່ວນລັດຖະບານ, ກະຊວງສາທາລະນະສຸກ ແລະ ອື່ນໆ. ນອກຈາກນັ້ນ, ຈະຕ້ອງຢືນຢັນກ່ຽວກັບຫຼັກການທາງດ້ານປັດຊະຍາ, ວິໄສທັດ ແລະ ພາລະກິດ. ກວດກາກ່ຽວກັບນະໂຍບາຍຂອງກະຊວງສາທາລະນະສຸກ ຫຼື ນະໂຍບາຍຂອງລັດຖະບານ. ຫຼັງຈາກນັ້ນ, ດຳເນີນການກຳນົດຂີດຄວາມສາມາດທີ່ນັກສຶກສາຄາດຫວັງວ່າຈະໄດ້ຮັບຜົນສຳເລັດ. ຂັ້ນຕອນທີ 2 ການກຳນົດຜົນໄດ້ຮັບຂອງຫຼັກສູດ. ໃນຂັ້ນຕອນນີ້, ທ່ານຈະຕ້ອງດຳເນີນການກຳນົດຜົນໄດ້ຮັບຂອງຫຼັກສູດ. ຜົນໄດ້ຮັບຂອງຫຼັກສູດຕ້ອງກຳນົດປະມານ 10 ລາຍການ ຫຼື ໜ້ອຍກວ່ານັ້ນຈຶ່ງມີຄວາມເໝາະສົມ. ເພາະວ່າແຕ່ລະຜົນໄດ້ຮັບຂອງຫຼັກສູດຈະຕ້ອງໄດ້ຮັບການປະເມີນຜົນວ່າສາມາດບັນລຸຜົນສຳເລັດໄດ້ຫຼືບໍ່. ຂັ້ນຕອນທີ 3 ການຕົກລົງເຫັນດີກ່ຽວກັບເນື້ອໃນ. ເນື້ອໃນໝາຍເຖິງລາຍວິຊາຮຽນ. ເມື່ອທ່ານໄດ້ກຳນົດຂີດຄວາມສາມາດ ແລະ ກຳນົດຜົນໄດ້ຮັບຂອງຫຼັກສູດແລ້ວ, ທ່ານຈະຕ້ອງຢືນຢັນກ່ຽວກັບລາຍວິຊາທາງການພະຍາບານທີ່ມີຄວາມຈຳເປັນທີ່ສຸດ. ຂັ້ນຕອນທີ 4 ການຕົກລົງເຫັນດີກ່ຽວກັບເນື້ອໃນ. ດັ່ງທີ່ຂ້າພະເຈົ້າໄດ້ກ່າວກ່ອນໜ້ານີ້ວ່າ, ເນື້ອໃນໝາຍເຖິງລາຍວິຊາຮຽນ. ເມື່ອທ່ານໄດ້ກຳນົດຂີດຄວາມສາມາດແລ້ວ, ດຳເນີນການສ້າງຕັ້ງຜົນໄດ້ຮັບຂອງຫຼັກສູດ ແລະ ຢືນຢັນລາຍວິຊາຮຽນ. ຫຼັງຈາກນັ້ນ, ທ່ານຈະຕ້ອງດຳເນີນການຈັດລຳດັບລາຍວິຊາຮຽນທາງການພະຍາບານໃຫ້ເໝາະສົມກັບຊັ້ນຮຽນ ແລະ ພາກຮຽນ, ໂດຍອີງຕາມທິດສະດີພື້ນຖານໃນການພັດທະນາຫຼັກສູດຂອງທ່ານ ໄທເລີ. ຂັ້ນຕອນທີ 5 ການກຳນົດຍຸດທະສາດການສຶກສາ. ຍຸດທະສາດການສຶກສາແມ່ນມີລັກສະນະໃນຮູບແບບນາມະທຳຫຼາຍກວ່າ, ແຕ່ກໍຍັງມີລັກສະນະໃນຮູບປະທຳເຊັ່ນກັນ. ຕົວຢ່າງ, ນັກສຶກສາເປັນໃຈກາງ, ເນັ້ນການພັດທະນາຕົນເອງ, ສຸມໃສ່ຜົນໄດ້ຮັບ ແລະ ຍຸດທະສາດການສຶກສາໂດຍອີງໃສ່ທັກສະ ແລະ ອື່ນໆ. ຂັ້ນຕອນທີ 6 ການຄັດເລືອກຮູບແບບໃນການຮຽນການສອນ. ໂດຍອີງຕາມເນື້ອໃນແລ້ວ, ຍຸດທະສາດໃນການຮຽນການສອນຈະຕ້ອງໄດ້ຮັບການກຳນົດຂຶ້ນ. ຕ້ອງກຳນົດຢ່າງຊັດເຈນວ່າທ່ານຕ້ອງການໃຫ້ນັກສຶກສາຂອງທ່ານໄດ້ຮຽນຮູ້ຫຍັງແດ່. ແຈ້ງໃຫ້ນັກສຶກສາຮັບຮູ້ວ່າພວກເຂົາຕ້ອງການຮຽນຮູ້ຫຍັງແດ່ ແລະ ແນະນຳໃຫ້ນັກສຶກສາວ່າສິ່ງໃດທີ່ພວກເຂົາສາມາດປະຕິບັດໄດ້. ແນວທາງໃໝ່ໃນການສິດສອນ ແລະ ການຮຽນຮູ້ຈະສືບຕໍ່ປ່ຽນແປງເລື້ອຍໆ. ດັ່ງນັ້ນ, ພວກເຮົາຈະຕ້ອງກຳນົດຍຸດທະສາດ ແລະ ແຜນການທີ່ເໝາະສົມ ໂດຍອີງໃສ່ຜົນໄດ້ຮັບຂອງຫຼັກສູດ. ຂັ້ນຕອນທີ 7 ການກະກຽມການປະເມີນ. ການປະເມີນແມ່ນແຕກຕ່າງຈາກການປະເມີນຜົນ. ການປະເມີນໝາຍເຖິງການກຳນົດລະດັບຂອງນັກສຶກສາ. ສ່ວນການປະເມີນຜົນແມ່ນເພື່ອກຳນົດລະດັບເປົ້າໝາຍອັນໃດແດ່ທີ່ສາມາດບັນລຸຜົນສຳເລັດໄດ້. ຄວາມແຕກຕ່າງໂດຍພື້ນຖານລະຫວ່າງການປະເມີນ ແລະ ການປະເມີນຜົນແມ່ນໄດ້ກຳນົດໃນເປົ້າໝາຍດັ່ງກ່າວ. ການປະເມີນແມ່ນຂັ້ນຕອນທີ່ດຳເນີນຂຶ້ນກ່ອນການສຶກສາຮ່ຳຮຽນ. ສ່ວນການປະເມີນຜົນແມ່ນຂັ້ນຕອນທີ່ດຳເນີນຂຶ້ນພາຍຫຼັງທີ່ສຳເລັດການສຶກສາແລ້ວ. ເຖິງຢ່າງໃດກໍຕາມ, ໃນຂັ້ນຕອນນີ້ເຄື່ອງມືໃນການປະເມີນ ແລະ ການປະເມີນຜົນຈະຕ້ອງໄດ້ຮັບການພັດທະນາ. ຂັ້ນຕອນທີ 8 ຄວາມສຳພັນກ່ຽວກັບຫຼັກສູດ. ພາຍຫຼັງພັດທະນາເຄື່ອງມືໃນການປະເມີນ ແລະ ການປະເມີນຜົນແລ້ວ, ທ່ານຕ້ອງກຳນົດຄວາມສຳພັນກ່ຽວກັບຫຼັກສູດ. ແນ່ນອນວ່າໃນແຕ່ລະຂັ້ນຕອນແມ່ນຕ້ອງເຊື່ອມໂຍງກັບຫຼັກສູດ. ແຕ່ໃນຂັ້ນຕອນນີ້, ທ່ານຈະຕ້ອງປຶກສາຫາລືກັນຕື່ມກ່ຽວກັບລະບົບຂອງຫຼັກສູດ. ຂັ້ນຕອນທີ 9 ການສົ່ງເສີມສະພາບແວດລ້ອມໃນການສຶກສາຢ່າງເໝາະສົມ. ໃນຫຼັກສູດທາງການພະຍາບານ, ບໍ່ພຽງແຕ່ໃນຫ້ອງຮຽນຂັ້ນສູງທີ່ນຳໃຊ້ລະບົບເທັກໂນໂລຊີເທົ່ານັ້ນ, ແ ແຕ່ຫ້ອງສຳລັບຝຶກທັກສະທາງການພະຍາບານແມ່ນມີຄວາມຕ້ອງການເຊັ່ນກັນ. ນອກຈາກນີ້, ສະພາບແວດລ້ອມການສຶກສາທາງດ້ານຄລີນິກຈະຕ້ອງໄດ້ຮັບການກວດສອບໃນໂຮງໝໍ. ນອກຈາກນັ້ນ, ຫ້ອງສະໝຸດ, ຫ້ອງເກັບເຄື່ອງ, ຫ້ອງຮັບແຂກ ແລະ ສະຖານທີ່ພັກຜ່ອນ, ສະໜາມກິລາ ຕ້ອງໄດ້ຮັບການປັບປຸງ ແລະ ສົ່ງເສີມ. ຂັ້ນຕອນສຸດທ້າຍ, ການບໍລິຫານຫຼັກສູດ. ພາຍຫຼັງທີ່ສຳເລັດທຸກໆຂັ້ນຕອນແລ້ວ, ທ່ານສາມາດເລີ່ມຕົ້ນໃນການບໍລິຫານຫຼັກສູດ. ບັນດາທ່ານຈະຕ້ອງເຂົ້າໃຈບັນດາ 10 ຂັ້ນຕອນໃນການພັດທະນາຫຼັກສູດຂອງທ່ານ ຮາເດີນ. ໃນພາກສ່ວນນີ້ແມ່ນກ່ຽວກັບການຈັດລຽງຜົນໄດ້ຮັບການຮຽນຮູ້. ເລີ່ມຕົ້ນໂດຍທຳອິດຂອງທຸກໆຂັ້ນຕອນແມ່ນ ວິໄສທັດຂອງມະຫາວິທະຍາໄລວິທະຍາສາດສຸຂະພາບ. ວິໄສທັດ ແລະ ພາລະກິດຂອງມະຫາວິທະຍາໄລວິທະຍາສາດສຸຂະພາບ ຈະຕ້ອງສອດຄ່ອງກັບແນວທາງນະໂຍບາຍຂອງກະຊວງສາທາລະນະສຸກ. ທ່ານຈະຕ້ອງກວດຄືນກ່ຽວກັບແນວທາງນະໂຍບາຍຂອງລັດຖະບານ. ໂດຍອີງຕາມຫຼັກການປັດຊະຍາຂອງມະຫາວິທະຍາໄລວິທະຍາສາດສຸຂະພາບ ແລະ ແນວທາງນະໂຍບາຍຂອງລັດຖະບານ. ຫຼັງຈາກນັ້ນ, ຄະນະພະຍາບານສາດສາມາດກຳນົດວິໄສທັດ ແລະ ພາລະກິດ. ພາລະກິດສາມາດປ່ຽນແປງໄປຕາມແນວທາງຂອງມະຫາວິທະຍາໄລ ແລະ ລັດຖະບານ. ໂດຍອີງຕາມພາລະກິດຂອງຄະນະພະຍາບານສາດ, ຂີດຄວາມສາມາດຈະຕ້ອງໄດ້ຮັບການກຳນົດຂຶ້ນ. ຂີດຄວາມສາມາດຈະແມ່ນຄວາມສາມາດຂອງພະຍາບານຈາກປີທີ 2 ຫາ 3 ຫຼັງຈາກຮຽນຈົບຈາກຄະນະພະຍາບານສາດ. ຜົນໄດ້ຮັບຂອງຫຼັກສູດແມ່ນເປົ້າໝາຍໃນຫຼັກສູດທາງການພະຍາບານຂອງຄະນະພະຍາບານສາດ. ການພັດທະນາຂີດຄວາມສາມາດ ແລະ ຜົນໄດ້ຮັບຂອງຫຼັກສູດ ແມ່ນບົດບາດຂອງຄະນະກຳມະການພັດທະນາຫຼັກສູດ. ໄລຍະຂອງຜົນໄດ້ຮັບແມ່ນປະມານ 2 ຫາ 3 ປີ ຕາມຜົນໄດ້ຮັບ. ໂດຍພວກເຮົາໄດ້ແບ່ງອອກເປັນສອງໄລຍະ ຄື ໄລຍະກ່ອນການຝຶກປະຕິບັດທາງຄລີນິກ ແລະ ພາຍຫຼັງການຝຶກປະຕິບັດ. ຖ້າວ່າບັນດາທ່ານຄິດວ່າໄລຍະຂອງຜົນໄດ້ຮັບແມ່ນບໍ່ມີຄວາມຈຳເປັນ, ທ່ານສາມາດຕັດໄລຍະຂອງຜົນໄດ້ຮັບອອກໄດ້. ຜົນໄດ້ຮັບຂອງຫຼັກສູດແມ່ນຜົນໄດ້ຮັບຂອງທຸກໆລາຍວິຊາຮຽນ. ດັ່ງນັ້ນ, ການພັດທະນາຜົນໄດ້ຮັບຂອງຫຼັກສູດ ແມ່ນພາລະບົດບາດຂອງແຕ່ລະຄະນະພາກວິຊາທີ່ໄດ້ຮັບການແຕ່ງຕັ້ງໄປຕາມແຕ່ລະລາຍວິຊາຮຽນນັ້ນ. ສຸດທ້າຍແມ່ນຜົນໄດ້ຮັບຕາມບົດຮຽນ. ຜົນໄດ້ຮັບຕາມບົດຮຽນແມ່ນເປົ້າໝາຍຂອງແຕ່ລະຊົ່ວໂມງຮຽນ. ຕາມປົກກະຕິແລ້ວ, ພາກຮຽນໜຶ່ງປະກອບມີ 15 ອາທິດ. ດັ່ງນັ້ນ, ຜົນໄດ້ຮັບຂອງຫຼັກສູດ ແລະ ຜົນໄດ້ຮັບຕາມບົດຮຽນ ແມ່ນພາລະບົດບາດຂອງແຕ່ລະຄະນະວິຊາ. ນີ້ແມ່ນຕົວຢ່າງຈາກຄະນະພະຍາບານສາດ ມະຫາວິທະຍາໄລອິນເຈ, ໂດຍເພື່ອນຮ່ວມງານຂອງຂ້າພະເຈົ້າໄດ້ປັບປຸງແກ້ໄຂຂີດຄວາມສາມາດ ແລະ ຜົນໄດ້ຮັບຂອງຫຼັກສູດ ເພື່ອໃຫ້ສອດຄ່ອງກັບສະຖານະການຂອງພະຍາບານໃນປັດຈຸບັນ. ມະຫາວິທະຍາໄລອິນເຈປະກອບມີເກົ້າຂີດຄວາມສາມາດ ແລະ ເກົ້າຜົນໄດ້ຮັບຂອງຫຼັກສູດ. ຂີດຄວາມສາມາດໝາຍເຖິງຄວາມຮູ້ທີ່ໄດ້ຮັບ, ການປິ່ນປົວໂດຍຖືເອົາບຸກຄົນເປັນສູນກາງ, ໂດຍບໍ່ພຽງແຕ່ປິ່ນປົວຄົນເຈັບເທົ່ານັ້ນ, ແຕ່ຍັງສາມາດໃຫ້ການປິ່ນປົວສ່ວນບຸກຄົນອີກດ້ວຍ. ການໃຫ້ບໍລິການປິ່ນປົວ, ກົດໝາຍ ແລະ ຈັນຍາບັນ, ຄວາມປອດໄພ ແລະ ຄຸນນະພາບ, ຄູ່ຮ່ວມມືທາງດ້ານວິຊາຊີບ ສາມາດປ່ຽນແທນການຕິດຕໍ່ປະສານງານ ແລະ ການຮ່ວມມືກັນໄດ້. ຄວາມເປັນມືອາຊີບ ແລະ ຄວາມເປັນຜູ້ນຳ, ຂໍ້ມູນ ແລະ ທັກສະໃນການສື່ສານ ແລະ ປະຊາຄົມທົ່ວໂລກ. ໃນຫົວຂໍ້ທີ 2 ຂ້າພະເຈົ້າຈະບັນຍາຍກ່ຽວກັບການປະເມີນຜົນກ່ຽວກັບທັກສະຄວາມສາມາດທາງການພະຍາບານ ທີ່ເປັນໜຶ່ງໃນຜົນໄດ້ຮັບຂອງຫຼັກສູດ. ການປະເມີນຜົນໝາຍເຖິງການກຳນົດຮູບແບບວ່າຫຼັກສູດດັ່ງກ່າວແມ່ນສາມາດປະສົບຜົນສຳເລັດໄປຕາມຄາດໝາຍຜົນໄດ້ຮັບຂອງຫຼັກສູດຫຼືບໍ່. ໂດຍພວກເຮົາສາມາດນຳໃຊ້ຮູບແບບໃນການປະເມີນຜົນ, ຕົວຢ່າງ, ການສອບເສັງ, ການທົດລອງວຽກ, ແບບສອບຖາມ, ການບັນທຶກ, ການສັງເກດ ແລະ ອື່ນໆ. ເຊິ່ງລວມໄປເຖິງການປະເມີນທີ່ກ່ຽວຂ້ອງກັບພຶດຕິກຳຕົວຈິງຂອງນັກສຶກສາອີກດ້ວຍ. ການປະເມີນຜົນຄວນໄດ້ຮັບການຈັດຕັ້ງປະຕິບັດຫຼາຍຄັ້ງທີ່ແຕກຕ່າງກັນ ເພື່ອເປັນຫຼັກຖານຢັ້ງຢືນຜົນສຳເລັດໃນການຮ່ຳຮຽນແບບຖາວອນ. ໂດຍຄຳສັບທີ່ສຳຄັນໃນປະໂຫຍກນີ້ແມ່ນ ການຈັດຕັ້ງປະຕິບັດຫຼາຍຄັ້ງທີ່ແຕກຕ່າງກັນ. ໝາຍຄວາມວ່າ ພວກເຮົາຈະຕ້ອງດຳເນີນການປະເມີນໃນໜຶ່ງຜົນໄດ້ຮັບຂອງຫຼັກສູດຫຼາຍຄັ້ງຕາມລາຍວິຊາ ແລະ ປີຮຽນທີ່ແຕກຕ່າງກັນ. ນອກຈາກນັ້ນ, ຜົນໄດ້ຮັບດັ່ງກ່າວຄວນນຳໃຊ້ເປັນຕົວຊີ້ວັດ ບົ່ງບອກເຖິງຈຸດດີ ແລະ ຈຸດອ່ອນຂອງຫຼັກສູດ ເພື່ອວາງແຜນໃນການປັບປຸງແກ້ໄຂເພີ່ມເຕີມ. ຕາມຄວາມເປັນຈິງ, ການວາງແຜນເພື່ອການປັບປຸງແກ້ໄຂແມ່ນຄຳສັບໜຶ່ງທີ່ສຳຄັນ. ເມື່ອໃດທີ່ພວກເຮົາດຳເນີນການປະເມີນລະດັບຄວາມປະສົບຜົນສຳເລັດຕໍ່ກັບຜົນໄດ້ຮັບຂອງຫຼັກສູດ, ພວກເຮົາຈະຕ້ອງວາງແຜນໃນການປັບປຸງແກ້ໄຂອີກດ້ວຍ. ໂດຍອີງຕາມຜົນໄດ້ຮັບຂອງການປະເມີນຜົນ, ພວກເຮົາຈະຕ້ອງດຳເນີນການປັບປຸງຫຼັກສູດທາງການພະຍາບານຢ່າງສະໝ່ຳສະເໝີ. ລຳດັບຕໍ່ໄປ, ໃຫ້ບັນດາທ່ານຕອບຄຳຖາມດັ່ງຕໍ່ໄປນີ້. ເປັນຫຍັງຫ້ອງຮຽນສຳລັບການຝຶກປະຕິບັດການພະຍາບານໃນສະຖາບັນການສຶກສາພະຍາບານຈຶ່ງມີຄວາມຈຳເປັນ? ເພື່ອເພີ່ມທັກສະ ແລະ ເຕັກນິກທາງການພະຍາບານໃຫ້ແກ່ນັກສຶກສາ. ເປັນຫຍັງນັກສຶກສາຂອງພວກເຮົາຈຶ່ງຄວນຝຶກທັກສະການພະຍາບານໃຫ້ມີຄວາມສາມາດ? ເພື່ອການດູແລປິ່ນປົວຄົນເຈັບໃນໂຮງໝໍ. ທ່ານຄິດວ່າຂີດຄວາມສາມາດໃດແດ່ທີ່ເໝາະສົມສຳລັບທັກສະຂອງພະຍາບານທີ່ໄດ້ຮັບການຝຶກອົບຮົມ? ຂີດຄວາມສາມາດໝາຍເຖິງຄວາມສາມາດທີ່ຄາດຫວັງໄດ້ຂອງພະຍາບານທີ່ຈົບການສຶກສາຈາກມະຫາວິທະຍາໄລວິທະຍາສາດສຸຂະພາບ. ການຝຶກປະຕິບັດທາງການພະຍາບານ, ທັກສະທາງການພະຍາບານ ແລະ ອື່ນໆ. ສຳລັບການໃຫ້ບໍລິການປິ່ນປົວໂດຍການຜ່ານທັກສະຄວາມສາມາດຫຼັກຂອງພະຍາບານຜູ້ຊ່ຽວຊານມີຄືແນວໃດ? ໃຫ້ບັນດາທ່ານຄົ້ນຄິດວ່າ ການປະເມີນຜົນກ່ຽວກັບທັກສະທາງການພະຍາບານແມ່ນໜຶ່ງໃນຂີດຄວາມສາມາດ. ໂດຍພວກເຮົາສາມາດກຳນົດຂີດຄວາມສາມາດໄດ້ເຊັ່ນ ການໃຫ້ບໍລິການປິ່ນປົວໂດຍຜ່ານທັກສະຄວາມສາມາດຫຼັກຂອງພະຍາບານຜູ້ຊ່ຽວຊານ. ສຳລັບການປະເມີນຜົນກ່ຽວກັບການຝຶກປະຕິບັດທາງການພະຍາບານ ຫຼື ທັກສະຄວາມສາມາດຫຼັກຂອງພະຍາບານສຳລັບນັກສຶກສາ, ພວກເຮົາສາມາດນຳໃຊ້ຮູບແບບການປະເມີນຜົນຂອງທ່ານ ເບນເນີ. ທ່ານ ດຣ. ແພທຣິເຊຍ ເບນເນີ ແມ່ນນັກທິດສະດີທາງການພະຍາບານທີ່ມີຊື່ສຽງ. ທ່ານ ດຣ. ເບນເນີ ຈົບການສຶກສາປະລິນຍາຕີ ສິລະປະສາດການພະຍາບານຈາກວິທະຍາໄລ ພາຊາເດນາ ໃນປີ 1964 ແລະ ທ່ານຈົບການສຶກສາປະລິນຍາໂທ ວິທະຍາສາດດ້ານການພະຍາບານ ການຜ່າຕັດຈາກມະຫາວິທະຍາໄລແຄລິຟໍເນຍທີ່ຊານຟຣານຊິສໂກ ໃນປີ 1970 ແລະ ຈົບການສຶກສາລະດັບປະລິນຍາເອກຈາກມະຫາວິທະຍາໄລແຄລິຟໍເນຍທີ່ເບີເຄລີ ໃນປີ 1982. ທ່ານ ດຣ. ເບນເນີ ໄດ້ຈັດພິມປຶ້ມໃນຈຳນວນເກົ້າຫົວ, ໂດຍລວມໄປເຖິງ ຜູ້ຮຽນເລີ່ມຕົ້ນໃໝ່ໄປຫາຜູ້ຊ່ຽວຊານ, ແນວທາງການປະຕິບັດຂອງພະຍາບານເພື່ອຄວາມປອດໄພຂອງຄົນເຈັບ ແລະ ການປິ່ນປົວໂດຍນຳໃຊ້ຢາ. ນອກຈາກນັ້ນ, ທ່ານຍັງໄດ້ຈັດພິມບົດຄວາມຫຼາຍລາຍການ. ທ່ານ ດຣ. ເບນເນີ ຍັງໄດ້ນຳສະເໜີກ່ຽວກັບຫ້າລະດັບຄວາມສາມາດສຳລັບນັກສຶກສາພະຍາບານອີກດ້ວຍ. ລະດັບທຳອິດແມ່ນຜູ້ເລີ່ມຕົ້ນໃໝ່. ຜູ້ເລີ່ມຕົ້ນໃໝ່ແມ່ນບຸກຄົນໃໝ່ ຫຼື ຜູ້ທີ່ບໍ່ມີປະສົບການໃນຂົງເຂດ ຫຼື ສະຖານະການໃດໜຶ່ງ. ຜູ້ເລີ່ມຕົ້ນໃໝ່ແມ່ນຜູ້ເລີ່ມໃໝ່ຢ່າງແທ້ຈິງ. ໃນລະດັບນີ້, ຜູ້ເລີ່ມຕົ້ນຕ້ອງປະສານງານໂດຍອີງຕາມກົດລະບຽບ ໃນການໃຫ້ຄຳແນະນຳຢ່າງລະອຽດສຳລັບແຕ່ລະຄົນເຈັບ. ລະດັບທີສອງ ແມ່ນຜູ້ເລີ່ມຕົ້ນ, ແຕ່ເປັນຜູ້ເລີ່ມຕົ້ນໃນຂັ້ນສູງ, ໂດຍເປັນຜູ້ທີ່ສາມາດຮັບຮູ້ເຖິງສະຖານະການບັນຫາທີ່ເກີດຂຶ້ນ ແລະ ແກ້ໄຂບັນຫາດັ່ງກ່າວ ໂດຍບໍ່ໄດ້ຮັບຄຳແນະນຳຢ່າງລະອຽດ. ລະດັບທີສາມຄື ຄວາມສາມາດ. ໃນລະດັບນີ້ແມ່ນກ່ຽວຂ້ອງກັບບຸກຄະລາກອນພະຍາບານທີ່ມີຄວາມສາມາດ. ໃນລະດັບຄວາມສາມາດນີ້, ນັກສຶກສາສາມາດປະຕິບັດໜ້າທີ່ຕາມຈຸດປະສົງໃດໜຶ່ງໄດ້. ດັ່ງນັ້ນ, ນັກສຶກສາສາມາດວາງແຜນໃນການແກ້ໄຂບັນຫາທາງການພະຍາບານສ່ວນບຸກຄົນ ແລະ ປະສານງານຮ່ວມມືແກ້ໄຂບັນຫາດັ່ງກ່າວ ໂດຍຜ່ານທີມງານພະຍາບານ. ລະດັບທີສີ່ແມ່ນຄວາມຊຳນານ. ຄວາມຊຳນານໝາຍເຖິງບຸກຄະລາກອນທາງການພະຍາບານທີ່ມີຄວາມຊຳນານ. ດັ່ງນັ້ນ, ຮັບຮູ້ເຖິງສະຖານະການທາງການພະຍາບານໂດຍລວມໃນທຸກຂະແໜງການ ແລະ ສາມາດປະຕິບັດໄປຕາມຂໍ້ກຳນົດທາງການພະຍາບານຢ່າງເໝາະສົມ. ລະດັບສຸດທ້າຍກໍຄືຜູ້ຊ່ຽວຊານ. ໃນລະດັບນີ້ໝາຍເຖິງຜູ້ທີ່ມີຄວາມຊ່ຽວຊານດ້ານການພະຍາບານໃນວັດທະນະທຳທີ່ແຕກຕ່າງກັນ, ເຊິ່ງເປັນບຸກຄົນທີ່ບໍ່ໄດ້ແມ່ນນັກສຶກສາ, ແຕ່ເປັນພະຍາບານ. ດັ່ງນັ້ນ, ບຸກຄົນດັ່ງກ່າວແມ່ນສາມາດຮັບຮູ້ເຖິງສະຖານະການທາງການພະຍາບານໂດຍສັນຊາດຕະຍານ ແລະ ການສື່ສານໃນພາສາປະຈຳທ້ອງຖິ່ນນັ້ນ. ໃນຮູບແບບຂອງ Kirkpatrick ຫຼື ສີ່ລະດັບໃນການປະເມີນຜົນກ່ຽວກັບການຝຶກອົບຮົມ. ທ່ານ Donald Kirkpatrick ອະດີດອາຈານສອນຢູ່ມະຫາວິທະຍາໄລ Wisconsin ໂດຍທ່ານໄດ້ປະກາດນຳໃຊ້ຮູບແບບໃນການປະເມີນຜົນຂອງຕົນຄັ້ງທຳອິດໃນປີ 1959. ນອກຈາກນັ້ນ, ທ່ານຍັງໄດ້ປັບປຸງຮູບແບບການປະເມີນຜົນໃນປີ 1975 ແລະ ດຳເນີນການແກ້ໄຂອີກຄັ້ງໃນປີ 1993. ການປະເມີນຜົນດັ່ງກ່າວແມ່ນປະກອບດ້ວຍ ການຕອບສະໜອງ, ການຮຽນຮູ້, ພຶດຕິກຳ ແລະ ຜົນໄດ້ຮັບ. ລະດັບທີໜຶ່ງ ການຕອບສະໜອງ. ເມື່ອທ່ານຕ້ອງການໃຫ້ຜູ້ຄົນໃດໜຶ່ງຮັບຮູ້ວ່າການຝຶກອົບຮົມນັ້ນມີຄຸນຄ່າ, ຄວາມສຳຄັນ, ທ່ານຈະຕ້ອງດຳເນີນການປະເມີນວ່າພວກເຂົາມີສ່ວນຮ່ວມຄືແນວໃດ, ພວກເຂົາໄດ້ປະກອບສ່ວນເພື່ອເຂົ້າຮ່ວມການຝຶກອົບຮົມຄືແນວໃດ ແລະ ເຂົາເຈົ້າມີປະຕິກິລິຍາແນວໃດຕໍ່ກັບການຝຶກອົບຮົມ, ເຊິ່ງຈະຊ່ວຍໃຫ້ທ່ານເຂົ້າໃຈວ່າພວກເຂົາໄດ້ຮັບຫຍັງແດ່ໃນການຝຶກອົບຮົມຄັ້ງນີ້. ນອກຈາກນີ້, ການປະເມີນດັ່ງກ່າວຍັງຊ່ວຍໃຫ້ທ່ານສາມາດປັບປຸງແຜນການດຳເນີນງານໃນອະນາຄົດ, ໂດຍການກຳນົດເອົາຫົວຂໍ້ທີ່ມີຄວາມສຳຄັນໃນພາກສ່ວນໃດໜຶ່ງທີ່ໄດ້ຂາດຫາຍໄປອີກດ້ວຍ. ລະດັບສອງ ການຮຽນຮູ້. ໃນລະດັບທີສອງນີ້ ຈະເນັ້ນໃສ່ການປະເມີນຜົນວ່ານັກສຶກສາໄດ້ຮຽນຮູ້ ແລະ ບໍ່ໄດ້ຮຽນຮູ້ຫຍັງແດ່. ການປະເມີນນີ້ສະແດງໃຫ້ເຫັນວ່າ ການຝຶກອົບຮົມສາມາດພັດທະນາທັກສະ, ທັດສະນະຄະຕິ ແລະ ຄວາມຮູ້ຂອງພວກເຂົາຄືແນວໃດ, ລວມໄປເຖິງຄວາມເຊື່ອໝັ້ນ ແລະ ຄວາມຮັບຜິດຊອບຂອງພວກເຂົາອີກດ້ວຍ. ເພື່ອວັດແທກລະດັບວ່ານັກສຶກສາຂອງທ່ານຮຽນຮູ້ຫຼາຍເທົ່າໃດ, ໂດຍເລີ່ມຈາກການກຳນົດສິ່ງທີ່ທ່ານຕ້ອງການເພື່ອດຳເນີນການປະເມີນນັ້ນ. ການຝຶກອົບຮົມຈະຕ້ອງມີກຳນົດຜົນໄດ້ຮັບຂອງການຮຽນຮູ້ໄປຕາມຈຸດປະສົງສະເພາະໃດໜຶ່ງ, ໂດຍຖືເອົາການຝຶກອົບຮົມດັ່ງກ່າວເປັນຈຸດເລີ່ມຕົ້ນຂອງທ່ານ. ທ່ານສາມາດວັດແທກລະດັບຂອງການຮຽນຮູ້ໃນຫຼາຍຮູບແບບທີ່ແຕກຕ່າງກັນ, ໂດຍຂຶ້ນກັບຈຸດປະສົງດັ່ງກ່າວ. ແຕ່ການປະເມີນດັ່ງກ່າວແມ່ນຊ່ວຍໃຫ້ສາມາດວັດແທກລະດັບຂອງການຮຽນຮູ້ກ່ອນ ແລະ ພາຍຫຼັງການຝຶກອົບຮົມໄດ້. ລະດັບສາມ ການປະພຶດ. ໃນລະດັບນີ້ຈະຊ່ວຍໃຫ້ທ່ານເຂົ້າໃຈວ່າ ນັກສຶກສາສາມາດປັບໃຊ້ການຝຶກອົບຮົມຂອງພວກເຂົາຄືແນວໃດ, ເຊິ່ງຍັງສາມາດສະແດງໃຫ້ເຫັນວ່າຜູ້ຄົນໃດໜຶ່ງອາດຕ້ອງການຄວາມຊ່ວຍເຫຼືອ. ໂດຍຈິນຕະນາການວ່າທ່ານກຳລັງປະເມີນນັກສຶກສາຂອງທ່ານພາຍຫຼັງການຝຶກອົບຮົມ, ທ່ານສາມາດສັງເກດເຫັນການປ່ຽນແປງເລັກນ້ອຍ ແລະ ທ່ານອາດສະຫຼຸບໄດ້ວ່າພວກເຂົາບໍ່ໄດ້ຮຽນຮູ້ຫຍັງ ຫຼື ການຝຶກອົບຮົມແມ່ນບໍ່ມີປະສິດທິພາບ. ເຊິ່ງອາດຈະເປັນໄປໄດ້, ແຕ່ເຖິງຢ່າງໃດກໍຕາມ, ໃນຄວາມຈິງແລ້ວ ພວກເຂົາສາມາດຮຽນຮູ້ຫຼາຍຢ່າງ, ແຕ່ຄ່ານິຍົມ ແລະ ຄວາມເຊື່ອໝັ້ນຂອງອົງກອນ ຫຼື ທີມງານອາດຖືກກີດກັ້ນການປ່ຽນແປງພຶດຕິກຳດັ່ງກ່າວ. ດັ່ງນັ້ນ, ນັກສຶກສາຂອງທ່ານຈຶ່ງບໍ່ມີຄວາມເຊື່ອໝັ້ນໃນການສຶກສາຮຽນຮູ້ ແລະ ໄດ້ຮັບໂອກາດໜ້ອຍໃນການເຮັດສິ່ງໃໝ່ໆອີກດ້ວຍ. ຫຼື ພວກເຂົາອາດຈະບໍ່ມີເວລາພຽງພໍເພື່ອນຳໃຊ້ເຂົ້າໃນການຝຶກປະຕິບັດດັ່ງກ່າວ. ເພື່ອເຮັດໃຫ້ແນ່ໃຈວ່າຂັ້ນຕອນການພັດທະນາໄດ້ສົ່ງເສີມ, ສະໜັບສະໜູນ ແລະ ໃຫ້ຜົນຕອບແທນເພື່ອການປ່ຽນແປງພຶດຕິກຳທາງບວກ. ລະດັບສີ່ ຜົນໄດ້ຮັບ. ໃນລະດັບນີ້, ທ່ານຈະຕ້ອງດຳເນີນການວິເຄາະຜົນໄດ້ຮັບສຸດທ້າຍຂອງການຝຶກອົບຮົມຂອງທ່ານ, ເຊິ່ງລວມໄປເຖິງຜົນໄດ້ຮັບທີ່ທ່ານ ຫຼື ສະຖາບັນການສຶກສາຂອງທ່ານໄດ້ຕັດສິນວ່າເໝາະສົມສຳລັບນັກສຶກສາທັງໝົດ. ໃນລະດັບສີ່ນີ້ ອາດຈະນຳໃຊ້ໄລຍະເວລາ ແລະ ຄ່າໃຊ້ຈ່າຍຈຳນວນຫຼາຍ. ສິ່ງທ້າທາຍທີ່ສຳຄັນຂອງທ່ານແມ່ນການກຳນົດວ່າຜົນໄດ້ຮັບ, ຜົນປະໂຫຍດ ຫຼື ຜົນໄດ້ຮັບສຸດທ້າຍ ອັນໃດແມ່ນມີຄວາມເຊື່ອມໂຍງຢ່າງໃກ້ຊິດກັບການຝຶກອົບຮົມ ແລະ ເພື່ອຊອກຫາແນວທາງທີ່ມີປະສິດທິຜົນໃນການປະເມີນຜົນໄດ້ຮັບໃນໄລຍະຍາວ. ໂດຍຜົນໄດ້ຮັບດັ່ງກ່າວສາມາດຊ່ວຍໃນການຈັດລຳດັບຄວາມສຳຄັນຂອງເປົ້າໝາຍຂອງການຝຶກອົບຮົມ ແລະ ເຮັດໃຫ້ມີປະສິດທິພາບຫຼາຍຂຶ້ນ. ດັ່ງນັ້ນ, ພວກເຮົາສາມາດນຳໃຊ້ຮູບແບບຂອງທ່ານເບນເນີ ຮ່ວມກັບຮູບແບບໃນການປະເມີນຜົນຂອງທ່ານເຄິກແພັທຣິກໄດ້. ການຕອບສະໜອງສາມາດປະເມີນໄດ້ໂດຍຜ່ານການສຳຫຼວດຄວາມເພິ່ງພໍໃຈຂອງນັກສຶກສາໃນທຸກໆລະດັບ. ຮຽນຮູ້ໄດ້ຫຼືບໍ່ ເປັນລະດັບທີສອງ, ໂດຍສາມາດປະເມີນຜົນໄດ້ໃນລະດັບຜູ້ເລີ່ມຕົ້ນໃໝ່, ຜູ້ເລີ່ມຕົ້ນໃນຂັ້ນສູງ ແລະ ຜູ້ທີ່ມີຄວາມສາມາດ. ໃນລະດັບຜູ້ທີ່ມີຄວາມຊຳນານ, ສາມາດປະເມີນຜົນສຳລັບການປະພຶດ ແລະ ຜົນໄດ້ຮັບ. ແຕ່ໃນລະດັບຜູ້ຊ່ຽວຊານ ແມ່ນມີຄວາມຫຍຸ້ງຍາກສຳລັບການປະເມີນຜົນໃນໂຮງຮຽນ, ເພາະວ່າຜູ້ຊ່ຽວຊານແມ່ນພະຍາບານພາຍຫຼັງທີ່ຈົບການສຶກສາໄດ້ 2 ຫາ 3 ປີ. ບາງຄັ້ງພວກເຮົາສາມາດປະເມີນທັກສະຂອງພະຍາບານສຳລັບນັກສຶກສາຂອງພວກເຮົາໄດ້ດັ່ງນີ້: ຮູ້ວ່າແມ່ນຫຍັງ, ຮັບຮູ້ໄດ້ແນວໃດ, ສະແດງອອກແນວໃດ ແລະ ປະຕິບັດແນວໃດ. ແນ່ນອນ, ພວກເຮົາຈະຕ້ອງຕີລາຄາ ຫຼື ປະເມີນແຕ່ລະຂັ້ນຕອນໂດຍຜ່ານຂະບວນການຄົ້ນຄິດ, ການພິຈາລະນາ ແລະ ພຶດຕິກຳດ້ານທັດສະນະຄະຕິ. ນີ້ແມ່ນເຄື່ອງມືໃນການຕີລາຄາ ແລະ ການປະເມີນຜົນ. ໃນລະດັບຮູ້ວ່າແມ່ນຫຍັງ ຫຼື knows what, ແນວທາງສຳລັບການຮຽນການສອນແມ່ນການບັນຍາຍ ຫຼື ການຮຽນຮູ້ດ້ວຍຕົນເອງ. ການປະເມີນຜົນແມ່ນການທົດສອບຄວາມເປັນຈິງ ໂດຍຜ່ານບັນດາເຄື່ອງມືຕ່າງໆ ລວມໄປເຖິງ MCQ ແບບທົດສອບດ້ວຍຄຳຕອບສັ້ນ, ແບບທົດສອບຖືກ-ຜິດ ຫຼື ການສອບເສັງໃນຮູບແບບຈັບຄູ່. ສຳລັບລະດັບຂອງ knows how, ແນວທາງໃນການຮຽນການສອນສາມາດນຳໃຊ້ຮູບແບບການທົດສອບ PBL ຫຼື CBL. PBL ແມ່ນການຮຽນຮູ້ໂດຍອີງໃສ່ບັນຫາ, CBL ແມ່ນການຮຽນຮູ້ຕາມກໍລະນີ. ຕາຕະລາງຂໍ້ມູນແບບຝຶກຫັດໃນຫ້ອງພາກສະແດງທັກສະທາງການພະຍາບານ, ການສັງເກດຄວາມຄິດເຫັນໂດຍກົງ ແລະ ການໃຫ້ຄຳແນະນຳ ແມ່ນສາມາດນຳໃຊ້ເປັນວິທີສຳລັບການຮຽນ ແລະ ການສອນໄດ້. ການປະເມີນຜົນແມ່ນການທົດສອບໂດຍອີງໃສ່ສະພາບການທາງດ້ານຄລີນິກ, ລວມໄປເຖິງການທົດສອບໃນຮູບແບບ MCQ, MEQ, ແບບສອບຖາມດ້ວຍຄຳຕອບສັ້ນ, ການຂຽນບົດຄວາມ, ການສຳພາດປາກເປົ່າ ແລະ ອື່ນໆ. ໃນລະດັບຂອງ Shows How, ແນວທາງໃນການຮຽນ ແລະ ການສອນແມ່ນເນັ້ນໃສ່ການຝຶກທັກສະ ການປະຕິບັດຢ່າງເປັນປະຈຳໃນກຸ່ມນ້ອຍ ຫຼື ການສະແດງບົດບາດໃດໜຶ່ງ. ການປະເມີນຕີລາຄາແມ່ນການປະເມີນປະສິດທິພາບຂອງ Vitro. Vitro ໝາຍເຖິງຫ້ອງພາກຝຶກປະຕິບັດທີ່ຄ້າຍຄືກັບຫ້ອງຝຶກທັກສະການພະຍາບານ. ເຄື່ອງມືທີ່ນຳໃຊ້ເຂົ້າໃນການປະເມີນ OSCE, CPX ຫຼື ການທົດສອບໃນຮູບແບບ SP. OSCE ໝາຍເຖິງການສອບເສັງໂດຍອີງຕາມຈຸດປະສົງທາງດ້ານຄລີນິກ. CPX ໝາຍເຖິງການສອບເສັງທົດສອບການປະຕິບັດທາງດ້ານຄລີນິກ. SP ໝາຍເຖິງຄົນເຈັບຕາມມາດຕະຖານ. ໃນລະດັບສຸດທ້າຍຄື ປະຕິບັດແນວໃດ ສຳລັບແນວທາງໃນການຮຽນ ແລະ ການສອນ ແມ່ນປະສົບການໃນໂຮງໝໍ. ສຳລັບການປະເມີນນີ້ແມ່ນການປະເມີນກ່ຽວກັບປະສິດທິພາບໃນຮູບແບບຂອງ Vivo. Vivo ໝາຍເຖິງການດຳລົງຊີວິດຕົວຈິງທີ່ຄ້າຍຄືກັບຄລີນິກພາຍໃນໂຮງໝໍ. ເຄື່ອງມືໃນການປະເມີນຜົນແມ່ນການຕິດຕາມກ່ຽວກັບການດຳເນີນງານພາຍໃນຄລີນິກ, ວິດີໂອ, ບົດບັນທຶກ ຫຼື ຜົນງານທີ່ໄດ້ຮັບ. ຂ້າພະເຈົ້າຈະບັນລະຍາຍກ່ຽວກັບການຕີລາຄາ ແລະ ການປະເມີນຜົນສຳລັບນັກສຶກສາປະລິນຍາຕີໃນໂອກາດຕໍ່ໄປ. ພ້ອມດຽວກັນນັ້ນ, ພວກເຮົາຈະຕ້ອງປະເມີນຜົນໄດ້ຮັບຂອງຫຼັກສູດສຳລັບການສຶກສາທາງການພະຍາບານວ່າ ແຕ່ລະຜົນໄດ້ຮັບຂອງຫຼັກສູດແມ່ນສາມາດບັນລຸຜົນສຳເລັດໄດ້ຫຼືບໍ່. ການສຶກສາທາງການພະຍາບານຄວນໄດ້ຮັບການປັບປຸງດ້ານຄວາມສາມາດ ແລະ ຄຸນນະພາບຂອງຜູ້ທີ່ຈົບການສຶກສາໂດຍຜ່ານລະບົບ CQI ຫຼື ການປັບປຸງຄຸນນະພາບຢ່າງຕໍ່ເນື່ອງ ໂດຍອີງໃສ່ຜົນໄດ້ຮັບຂອງຫຼັກສູດ. ໂດຍທຸກໆປີ, ຄະນະພະຍາບານຈະຕ້ອງດຳເນີນການປະເມີນແຕ່ລະວິຊາເພື່ອປັບປຸງຄຸນນະພາບໃນຕອນທ້າຍຂອງພາກຮຽນ, ເຊິ່ງໃນນັ້ນແມ່ນການປັບປຸງຄຸນນະພາບຢ່າງຕໍ່ເນື່ອງ. ໃນປະເທດເກົາຫຼີໃຕ້, ຖ້າບໍ່ມີລາຍງານກ່ຽວກັບ CQI ແມ່ນພວກເຮົາບໍ່ສາມາດເປີດສົກຮຽນຕໍ່ໄປໄດ້. ການລາຍງານກ່ຽວກັບ CQI ເປັນສິ່ງຈຳເປັນເພື່ອເຮັດໃຫ້ເຂົ້າໃຈເຖິງຄວາມສຳພັນລະຫວ່າງການປະເມີນຜົນການສຶກສາ, ຈຸດປະສົງ ແລະ ຫຼັກສູດ. ແຕ່ລະຜົນໄດ້ຮັບຂອງຫຼັກສູດຄວນໄດ້ຮັບການປະເມີນຜົນດ້ວຍເຄື່ອງມືການປະເມີນຜົນໃດໜຶ່ງ ວ່າຫຼັກສູດດັ່ງກ່າວສາມາດບັນລຸຜົນສຳເລັດໄດ້ຫຼືບໍ່ກ່ອນຈົບການສຶກສາ. ສຳລັບການປັບປຸງກ່ຽວກັບບັນຫາທົ່ວໄປສຳລັບຜົນໄດ້ຮັບຂອງຫຼັກສູດ, ວິທີໃນການວັດລະດັບ ແລະ ເຄື່ອງມືການປະເມີນຜົນໄດ້ຮັບ ຄວນໄດ້ຮັບການກຳນົດໄວ້. ມາດຕະການລະອຽດສຳລັບການປະຕິບັດງານຂອງ PO, ລະບົບການປະເມີນຜົນ ແລະ ເຄື່ອງມືການປະເມີນຜົນ, ໂດຍພິຈາລະນາການນຳໃຊ້ຮູບແບບຂອງ Rubrics ຄວນໄດ້ຮັບການປຶກສາຫາລື. ຣູບຣິກ ແມ່ນມາດຖານການປະເມີນຜົນທີ່ຊີ້ບອກໃຫ້ເຫັນຢ່າງຊັດເຈນຕໍ່ກັບມາດຕະຖານສຳລັບຜົນສຳເລັດໃນອົງປະກອບທັງໝົດຕາມປະເພດໜ້າວຽກຂອງນັກສຶກສາ. ການບັນຍາຍໃນພາກສ່ວນນີ້ແມ່ນກ່ຽວກັບຕົວຢ່າງຂອງລະບົບການປະເມີນຜົນໄດ້ຮັບຂອງຫຼັກສູດໃນຄະນະພະຍາບານ ມະຫາວິທະຍາໄລອິນເຈ. ໃນເກົາຫຼີໃຕ້, ຄະນະກຳມະການຮັບຮອງການສຶກສາພະຍາບານແຫ່ງ ສ ເກົາຫຼີ ໄດ້ຮັບການສ້າງຕັ້ງຂຶ້ນນັບແຕ່ປີ 2000. ພວກເຮົາເຊື່ອວ່າການຮັບຮອງດັ່ງກ່າວໄດ້ປະກອບສ່ວນເຂົ້າໃນການປັບປຸງຄຸນນະພາບຂອງການສຶກສາທາງດ້ານພະຍາບານ. ການຮັບຮອງການສຶກສາພະຍາບານແມ່ນໄດ້ເລີ່ມຕົ້ນຂຶ້ນນັບແຕ່ປີ 2006 ໂດຍມີຮອບວຽນ 5 ປີ. ສຳລັບມະຫາວິທະຍາໄລອິນເຈ, ການຮັບຮອງການສຶກສາທາງດ້ານພະຍາບານຄັ້ງທີໜຶ່ງຈາກ Korea Accreditation Board of Nursing Education ໄດ້ຮັບການອະນຸມັດໃນປີ 2006, ສ່ວນການຮັບຮອງຄັ້ງທີສອງແມ່ນຈັດຂຶ້ນໃນປີ 2013 ແລະ ການຮັບຮອງຄັ້ງທີສາມແມ່ນດຳເນີນຂຶ້ນໃນປີ 2019 ແລະ ພວກເຮົາພ້ອມທີ່ຈະໄດ້ຮັບການຮັບຮອງຄັ້ງທີສີ່ຈາກ Korea Accreditation Board of Nursing Education ໃນປີ 2024. ພວກເຮົາມີເກົ້າຜົນໄດ້ຮັບຂອງຫຼັກສູດ, ໂດຍອີງຕາມວົງຈອນການພັດທະນາຫຼັກສູດໃນຮູບແບບຂອງເທເລີ, ໂດຍແຕ່ລະຂັ້ນຕອນຈະຕ້ອງໄດ້ດຳເນີນການປະຕິບັດເລື້ອຍໆຢ່າງເປັນປະຈຳ. ສຳລັບການປະເມີນຜົນຂອງ Korea Accreditation Board of Nursing Education, ຄະນະກຳມະການຫຼັກສູດການພະຍາບານຂອງຂ້າພະເຈົ້າປະຊຸມທຸກຄັ້ງທີ່ພວກເຮົາຮູ້ສຶກວ່າມີຄວາມຈຳເປັນ, ແຕ່ກອງປະຊຸມຄະນະກຳມະການຢ່າງເປັນທາງການແມ່ນຈັດຂຶ້ນໃນພາກຮຽນໜຶ່ງ. ເນື່ອງຈາກຫຼັກສູດແມ່ນການສຶກສາໂດຍອີງຕາມຄາດໝາຍຜົນໄດ້ຮັບ, ລວມໄປເຖິງການປະເມີນຕົນເອງສຳລັບນັກສຶກສາແຕ່ລະຄົນ ແລະ ຄວາມຄິດເຫັນຂອງຄູອາຈານຕ້ອງຈັດຂຶ້ນໃນທຸກໆຄັ້ງ, ໂດຍສະເພາະໃນປີສຸດທ້າຍຂອງການສຶກສາ ແລະ ການໃຫ້ຄຳປຶກສາຂອງຄູອາຈານສຳລັບນັກສຶກສາຕ່ຳກວ່າ10% ແລະ ບົດລາຍງານການປັບປຸງຄຸນນະພາບຢ່າງຕໍ່ເນື່ອງສຳລັບແຕ່ລະວິຊາ ຄວນໄດ້ຮັບການປະເມີນໃນປີສຸດທ້າຍຂອງພາກຮຽນອີກດ້ວຍ. ສຳລັບການວິເຄາະຜົນໄດ້ຮັບຂອງຫຼັກສູດໃນແຕ່ລະໄລຍະຂອງການປະເມີນຜົນໄດ້ຮັບນັ້ນ ແມ່ນຍັງມີຄວາມສຳຄັນ. ໃນຕອນທ້າຍຂອງປີ, ໄລຍະເວລາຂອງຜົນໄດ້ຮັບດັ່ງກ່າວຈະຕ້ອງໄດ້ຮັບການປະເມີນຜົນສຳລັບແຕ່ລະຫຼັກສູດໃນທຸກໆປີ. ໂດຍສະເພາະຫຼັກສູດຕາມທິດສະດີ, ຫຼັກສູດການຝຶກປະຕິບັດໃນຫ້ອງທົດລອງ ແລະ ຫຼັກສູດການປະຕິບັດທາງຄລີນິກ ແມ່ນຈະຕ້ອງໄດ້ຮັບການກຳນົດເປັນແຕ່ລະໄລຍະ. ດັ່ງນັ້ນ, ພວກເຮົາຈະຕ້ອງປະເມີນຕາມແຕ່ລະໄລຍະເວລາ. ຫຼັງຈາກນັ້ນ, ຫຼັກສູດໃໝ່ຈະໄດ້ຮັບການກຳນົດຂຶ້ນ ຫຼື ປັບປຸງຄືນໃໝ່. ໂດຍອີງໃສ່ຜົນໄດ້ຮັບຂອງການປະເມີນຜົນຕາມແຕ່ລະວິຊາ, ຜົນໄດ້ຮັບຂອງຫຼັກສູດຈະຕ້ອງໄດ້ຮັບການວິເຄາະ. ເຖິງຢ່າງໃດກໍຕາມ, ການປະເມີນຜົນໄດ້ຮັບຂອງຫຼັກສູດແມ່ນຈັດຂຶ້ນພຽງແຕ່ໜຶ່ງຄັ້ງໃນຕອນທ້າຍຂອງປີຮຽນສຳລັບທຸກໆປີທີ່ຈົບການສຶກສາ. ເຄື່ອງມືສຳລັບການປະເມີນຜົນໄດ້ຮັບຂອງຫຼັກສູດຄວນໄດ້ຮັບການພັດທະນາ. ເນື່ອງຈາກວ່າພວກເຮົາມີເຄື່ອງມືສຳລັບແຕ່ລະການປະເມີນຜົນໄດ້ຮັບຂອງຫຼັກສູດ, ໂດຍພວກເຮົາສາມາດປະເມີນຜົນຢ່າງເປັນລະບົບສຳລັບນັກສຶກສາປີທີສີ່ຂອງພວກເຮົາ. ແຕ່ບາງຄັ້ງ, ສຳລັບນັກສຶກສາຜູ້ທີ່ບໍ່ສຳເລັດການສຶກສານັ້ນ, ພວກເຂົາເຈົ້າຄວນໄດ້ຮັບການສຳພາດ ແລະ ສຶກສາຮ່ຳຮຽນອີກຄັ້ງສຳລັບໜຶ່ງປີ. ອີງຕາມຜົນໄດ້ຮັບຂອງການປະເມີນຜົນຂອງຫຼັກສູດ, ຄະນະກຳມະການພັດທະນາຫຼັກສູດຕ້ອງກຳນົດຮູບແບບໃໝ່ ຫຼື ປັບປຸງຫຼັກສູດ ຫຼື ຜົນໄດ້ຮັບຂອງຫຼັກສູດ. ຂໍຂອບໃຈບັນດາທ່ານທີ່ຮ່ວມຮັບຟັງການບັນຍາຍໃນຄັ້ງນີ້. ຕໍ່ໄປ, ບັນດາທ່ານຈະຕ້ອງດຳເນີນການສ້າງລະບົບການປະເມີນຜົນສຳລັບຜົນໄດ້ຮັບຂອງຫຼັກສູດ. ຂ້າພະເຈົ້າຄິດວ່າບັນດາທ່ານພ້ອມແລ້ວທີ່ຈະພັດທະນາການສຶກສາໂດຍອີງຕາມຄາດໝາຍຜົນໄດ້ຮັບການຮຽນສຳລັບພະຍາບານໃນມະຫາວິທະຍາໄລຂອງທ່ານ. ພວກເຮົາມາຮ່ວມມືເພື່ອການພັດທະນາໄປພ້ອມໆກັນເລີຍ.